ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ທັງຝັ່ງໄທແລ້ວກໍຝັ່ງລາວເດີ. ມື້ນີ້ທາງທີມງານໜ່ວຍກູ້ໄພມູນນິທິຊ່ວຍເຫຼືອ ແລະ ບັນເທົາທຸກຂອງພວກເຮົານະຄັບ ຫຼືວ່າຂອງພວກເຮົານະ ຊິໄດ້ໄປສົ່ງຄົນເຈັບຢູ່ເມືອງແມດ ຢູ່ເມືອງແມດ ແຂວງວຽງຈັນ ເມືອງແມດ ແຂວງວຽງຈັນ ໄປທາງຊະນະຄາມ ຊະນະຄາມ ເສັ້ນທາງຊະນະຄາມເມືອງໝື່ນເນາະ ເມືອງໝື່ນ ຊະນະຄາມເມືອງແມດ ໄດ້ໄປສົ່ງຄົນເຈັບເປັນເດັກນ້ອຍ ຍັງອາຍຸນ້ອຍເນາະ ຢູ່ໂຮງໝໍເດັກ ໄປເມືອງໝື່ນ ໄປເມືອງແມດ ນ້ອຍບໍ່ສະບາຍ ມາປິ່ນປົວຢູ່ໂຮງໝໍໄດ້ປະມານ 15 ມື້ແລ້ວ ອາການກະບໍ່ຄ່ອຍດີຂຶ້ນ ຄອບຄົວເລີຍຈຳເປັນຕ້ອງໄດ້ເອົາເດັກນ້ອຍກັບຄືນບ້ານ ເພື່ອໄປປິ່ນປົວຕາມອາການ ຫຼືວ່າໄປປົວຢາລາວເນາະ ເພາະວ່າທາງນີ້ແມ່ນບໍ່ ດົນແລ້ວບໍ່ສາມາດຮັບໄດ້ແລ້ວເນາະ. ດັ່ງນັ້ນທາງທີມງານຈຶ່ງໄດ້ມາ ໄດ້ຈະໄປສົ່ງຜູ້ກ່ຽວຢູ່ບ້ານເນາະ. ອັນນີ້ກໍແມ່ນເປັນໂຮງໝໍເດັກ ໂຮງໝໍເດັກ ໂຮງໝໍເດັກ ແຕ່ວ່າຢູ່ໃນວິທະຍາເຂດຂອງໂຮງໝໍມິດຕະພາບ 150 ຕຽງເນາະ ເປັນໂຮງໝໍເດັກ ໂຮງໝໍແມ່ແລະເດັກຫັ້ນແຫຼະ ປິ່ນປົວເດັກໂດຍສະເພາະ. ສະພາບຕອນນີ້ກໍປະມານ 5 ໂມງເຄິ່ງ ຕີ 5 ຕີ 5:30 ລົດກໍຫຼາຍ ຊິວ່າແບບມື້ຄືນນີ້ກໍຊິມີເນາະ ແຕ່ລະມື້ກໍຊິມີພໍ່ແມ່ເດັກເອົາເດັກມາປົວຫຼາຍພໍສົມຄວນ. ໃນໂຮງໝໍເດັກແຫ່ງນີ້ກໍເປີດມາຄ່ອນຂ້າງດົນພໍສົມຄວນແລ້ວເນາະ. ເຮົາກໍກຽມພ້ອມອອກເດີນທາງ ຖ້າແຕ່ທາງທີມງານປະຖົມພະຍາບານໃຫ້ນ້ອງນ້ອຍເນາະ ທີ່ເຮົາຈະເອົາມາສົ່ງຢູ່ບ້ານມາ ມາແລ້ວທາງເຮົາກໍຊິໄດ້ຈັດການນຳສົ່ງໃຫ້ເຖິງບ້ານຢ່າງປອດໄພ. ທາງທີມງານຂອງພວກເຮົາ ມູນນິທິຂອງພວກເຮົາກໍຊ່ວຍເຫຼືອການນຳສົ່ງຜູ້ປ່ວຍ ຫຼືວ່າຜູ້ເສຍຊີວິດອີ່ຫຍັງຕ່າງໆ ຜູ້ປ່ວຍສຸກເສີນ ເຈັບຈັ່ງໃດກໍຕາມເນາະ ທາງເຮົາໄປສົ່ງເຖິງເຍົາເຖິງເຮືອນ ເຍົາເຖິງເຮືອນພາຍໃນນະຄອນຫຼວງວຽງຈັນ ແລ້ວກະບັນດາແຂວງໃກ້ຄຽງເນາະ ທີ່ທາງໄປບໍ່ຍາກຫຼາຍ ທາງທີມງານຂອງພວກເຮົາກໍສາມາດຊ່ວຍເຫຼືອໄດ້. ການນຳສົ່ງກະແມ່ນຟຣີເນາະ ບໍ່ມີຄ່າໃຊ້ຈ່າຍໃດໆທັງສິ້ນ. ທັງຜູ້ປ່ວຍຈາກໂຮງໝໍເມືອບ້ານ ບ້ານໄປໂຮງໝໍ ຫຼືວ່າຜູ້ບາດເຈັບຕາມທ້ອງຖະໜົນຕ່າງໆ ຫຼືວ່າຜູ້ເສຍຊີວິດເນາະ ຕ່າງໆ ທາງເຮົາກໍໃຫ້ການຊ່ວຍເຫຼືອນຳສົ່ງ. ມື້ນີ້ກໍເປັນມື້ວັນທີ 30 ເນາະ ເປັນມື້ສຸດທ້າຍຂອງເດືອນ 4 ເມສາ ຫຼືວ່າເມສາຍົນ 2569 ຫຼືວ່າ 2026 ເນາະ ເປັນມື້ສຸດທ້າຍຂອງເດືອນ. ທາງທີມງານກະບໍ່ມີຫຍັງເນາະ ຝາກກົດຕິດຕາມ ຝາກເບິ່ງ ຝາກຕິດຕາມ ຊ່ວຍເປັນກຳລັງໃຈໃຫ້ກັບທີມງານຂອງພວກເຮົາແດ່ເດີ. ກໍຂໍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ແລ້ວກໍຂໍອວຍພອນໃຫ້ທີມງານຂອງເຮົາຈົ່ງເດີນທາງປອດໄພ ໄຮ້ອຸບັດຕິເຫດຕ່າງໆນານາປະການເນາະ ແລ້ວກໍເດີນທາງກັບບ້ານ ໄປສົ່ງຄົນເຈັບ ແລ້ວກໍກັບມາບ້ານດ້ວຍຄວາມປອດໄພ. ຂໍຂອບໃຈ.